ເອົາ ເພິ່ນວ່າເຫັນແລ້ວ ເຈົ້າ ເພິ່ນວ່າເຫັນສົບແລ້ວ ເຫັນສົບແລ້ວ. ຢູ່ພົ້ນນ້ຳມາ ເຮົາລອຍຂ້າມມາພີ້ນະ. ການຄົ້ນຫາມື້ທີສາມເຮົາເນາະ. ຟູວະ ຕົ້ນໄມ້ໃຫຍ່ ຕົວນີ້ແຫຼະ ຕົ້ນໄມ້ໃຫຍ່ ຢ້ານລະລອຍມາແຕ່ພຸ້ນເນາະ. ເດີ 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 ພາຕ້ອງເດີ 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 ບໍ່ພາຕ້ອງເດີ ພາຕ້ອງ ພາຕ້ອງ ໃຫ້ເຈົ້າໜ້າທີ່ເຂົ້າມາເບິ່ງກ່ອນ. ເຫັນແລ້ວເນາະ ເຫັນແລ້ວ ເຫັນແລ້ວ. ປະກ່ອນ ປະກ່ອນ ໃຫ້ເພິ່ນໂທຫາເຈົ້າໜ້າທີ່ກ່ອນ. ວ່ານີ້ກໍວ່າຊິມາ ແຕ່ບໍ່ມາ. ເພິ່ນໂທແລ້ວ ຢ່າຟ້າວ ຢ່າຟ້າວ ປະໄວ້ກ່ອນ. ເຫັນແລ້ວ ເຫັນເດີ ສົບພູທາ ເຮືອລົ້ມຈົມນ້ຳ. ເຫັນແລ້ວເນາະ ສົບຕູທາຢູ່ທີ່ຕໍໄມ້ໃຫຍ່ ຟູເນາະ ຟູເອງ. ຖືວ່າເຈົ້າໜ້າທີ່ເຮົາດຳບໍ່ເຫັນ ຖືວ່າຟູເອງເນາະ ເປັນມື້ທີສາມ. ຕອນນີ້ເພິ່ນບໍ່ທັນໃຫ້ຕ້ອງສົບ ເພາະວ່າຊິໃຫ້ເຈົ້າໜ້າທີ່ເພິ່ນໄປຊັນນະສູດກວດສົບເບິ່ງກ່ອນ. ຈຸດທີ່ເຫັນສົບ. ເນາະ ເວລາເຫັນສົບຂອງຕູທາທີ່ເຮືອລົ້ມຢູ່ສາຍນ້ຳໂສດນີ້ 13 ໂມງ 39 ນາທີ ຟູຂຶ້ນເອງເນາະ. ແບບຟູຢືນເລີຍ ເພາະວ່າເພິ່ນນຸ່ງເສື້ອໃຫຍ່. ທາງໄທບ້ານ ທາງເຈົ້າໜ້າທີ່ເພິ່ນກໍມາເນາະ. ຕອນນີ້ຍັງລໍຖ້າເຈົ້າໜ້າທີ່ມາກວດເບິ່ງຊັນນະສູດສົບກ່ອນ. ເຫັນແລ້ວ ແຕ່ວ່າບໍ່ທັນໃຫ້ຕ້ອງສົບເພິ່ນ. ຢູ່ນີ້ເນາະ ຢູ່ຈຸດທີ່ເຫັນ ຫ່າງຈາກຝັ່ງປະມານ 10 ແມັດ ບໍ່ໄດ້ໄກ. ຖືວ່າຈຸດເຫັນເຮືອເພິ່ນ ເຮືອລົ້ມແຖວນັ້ນ ຈຸດເພິ່ນ ຈຸດເຮືອລົ້ມ ແຕ່ວ່າເຫັນສົບຢູ່ນີ້ເນາະ ແຕ່ວ່າໂຄມຢູ່ພຸ້ນ ເຫັນຢູ່ພຸ້ນ ໂຄມໃສ່ຫົວລາວ. ຖືວ່າມື້ວານນີ້ກໍຫາຫຼາຍລອບຢູ່ແຖວນີ້ເນາະ ບໍ່ເຫັນ ແຕ່ວ່າມື້ນີ້ຟູຂຶ້ນເອງມື້ນີ້ຄັບ. ພົບເຫັນເນາະ ພົບເຫັນເນາະ ໂຕໂລຢູ່ນີ້ເນາະ ຢູ່ທີ່ຈຸດນີ້ເລີຍ. ນີ້ແມ່ນເຮືອຕູທາເນາະ ຖືວ່າສົບເພິ່ນເຫັນແລ້ວ ພົບແລ້ວ. ເຈົ້າໜ້າທີ່ນະ ກຳລັງຊິເອົາສົບຂຶ້ນຈາກນ້ຳເນາະ. ລູກຫຼານສັ່ງຈຳ ແກ້ເທື່ອ ເອົາ ສ່ຳນີ້ກ່ອນເດີ ຂໍໃຫ້ເພິ່ນ ຊິບໍ່ມີການຖ່າຍພາບແລ້ວບັດນີ້. ລອຍກາງລຳຜູ້ດຽວ. ໂຈມາ ໂຈມາ.